ພີ່ນ້ອງເນາະ. ຄວັນດຳມາ ສາຍສົ່ງເຮົາກໍໄດ້ ມາແລ້ວພີ່ນ້ອງເນາະ. ຮອດມື້ຮອດຍາມແລ້ວພີ່ນ້ອງເນາະ ໄມ້ບ້ານນ້ອງປັອບປີ້ພີ່ນ້ອງເນາະ. ໂອ້ໂທ້ ສາຍສົ່ງເຮົານີ້ກໍຈວດຈາດຂະໜາດເລີຍພີ່ນ້ອງເນາະ. ໂອ້ຍ ໄດ້ໄໝ ບໍ່ທັນ. ໂອ້ ຊຸເຈົ້າບໍ່ເຄີຍເຫັນລົດບໍ່? ມັນຊິທັບຊຸເຈົ້າໄດ້ ໄປແມ່. ເນາະ ໂອ້ຍ ເກືອບພີ່ນ້ອງເນາະ ລົດໄຖເພິ່ນດັບ ວ່າມັນດີດນີ້ເດ້ເນາະ. ຊິວ່າຂົນສົ່ງຜິດພາດອີກແລ້ວພີ່ນ້ອງເນາະ. ບໍ່ຂຶ້ນພີ່ນ້ອງເນາະ ເມື່ອກີ້ນີ້. ໂອ້ຍ ຢ່າໄປບັກຫຼ້າ ຢ່າໄປ. ໄປພຸ້ນ ໄປຖ້າຢູ່ເຮືອນໄປ. ເອົາບັກຫຼ້າໄປຖ້າຢູ່ເຮືອນ ຢ່າໄປ. ເຮັດ ໂອ້ ມາແລ້ວເດີພີ່ນ້ອງເດີເນາະ ໄມ້ບ້ານນ້ອງປັອບປີ້ເພິ່ນ. ປາໂທ້ ລົດລາວເມື່ອກີ້ນີ້ເອົານຳບໍ່ທັນເລີຍເນາະ ເກືອບມັນດີດເດັກນ້ອຍລາວຕົກລົດ. ໂອ້ໂທ້ ເຈັບປວດລະບາດນີ້ເນາະ. ເອົາ ພີ່ນ້ອງເນາະ ກ່ອນ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບຂອງເພິ່ນເຄີຍຫຼາຍຄືເກົ່າພີ່ນ້ອງເນາະ. ເປີດຄລິບເປີດພາບມາກະດຸເດືອດເລີຍເນາະ. ຮອດມື້ຮອດຍາມແລ້ວເດີພີ່ນ້ອງເດີເນາະ. ໂທ້ ໃສ່ໆ ມາຂົນລົງແມ່ບາດນີ້ ມາຂົນໄມ້ລົງ. ສະບາຍດີ ສະບາຍດີ. ຫາໄມ້ມານຳ ໄມ້ມານີ້ລະ ເອົາມາຮອງໄວ້. ອັນນີ້ໄດ້ແລ້ວນັ້ນ. ເອົາ ພີ່ນ້ອງເນາະ. ນ້ອງຊາຍເຈົ້າບໍ່ຢູ່ບໍ່ນ້ອງ? ນ້ອງຊາຍເຈົ້າບໍ່ຢູ່ບໍ່? ນ້ອງຊາຍເຈົ້າໃດ? ໂອ້ ເອົາ ເອົາ. ໂອ້ ໜາວໜ້ອຍເນາະ. ໂອ້ ຈະຕົກລົດຍ້ອນເມື່ອກີ້ນີ້ກໍໄດ້ ຕັ້ງກ້ອງແຕະນັ້ນກໍບໍ່ທັນພີ່ນ້ອງເນາະ. ເປັນທາງນອນພີ່ນ້ອງ. ໂອ້ ລົດມັນດັບແດ່. ໃສ ຖອຍອີກບໍ່ອ້າຍ ຫຼືໃດ? ເອົານີ້ລົດບໍ່? ແມ່ນຂອງເພິ່ນພີ່ນ້ອງເນາະ. ເຈົ້າເຈັບຂາບໍ່ອ້າຍ? ເຈັບຂາບໍ່? ແຕ່ເຫິງແລ້ວນີ້. ອໍ ມັນເປັນແຕ່ເກີດເນາະ. ບໍ່ ບໍ່ແມ່ນແຕ່ເກີດ. ອໍ ຂ້ອຍກໍເປັນຄືກັນ ຂ້ອຍມັນໜີບເຂົ້າຊີ້ຂາຂ້ອຍ. ຫຼາຍຄົນກໍຫຼາຍເປັນເນາະ. ມອດເຄື່ອງເລີຍ ມອດໂລດ. ມອດ ມອດ. ສະບາຍດີທາງລຸງຈັນພີ່ນ້ອງເນາະ. ວ່າໂຕມາແລ້ວ ມາໄວແທ້. ອຶ້ງບໍ່? ໂດຍ ຄິດວ່າບໍ່ແມ່ນຂອງເຈົ້າຂອງບໍ່ເນາະ? ໂດຍ. ໂອ້ຍເນາະ. ເພິ່ນແກະ ເພິ່ນແງະລົງມາ ພີ່ນ້ອງເອີຍ. ຍັງອີກລົດໜຶ່ງບໍ່ອ້າຍ? ອໍ ມື້ອື່ນມາອີກລົດໜຶ່ງ. ໂດຍ ໂດຍ. ໃສເອີ້ນລຸງປ້ານ້າອາຈະມາໄວ້ລະ? ມີຄົນຊ່ອຍຢູ່ບໍ່? ບ່າວຍັງເຈົ້າຢູ່ບໍ່ ຢູ່ບໍ່? ທີມງານກ່ອນມາຊ່ອຍກັນ. ແລ້ວກັນ. ເປັນໄດມື້ວານເພິ່ນມາເບິ່ງໄຟໃຫ້ນະ? ເພິ່ນມາເບິ່ງໄຟໃຫ້ເປັນໄດມື້ວານນີ້? ເພິ່ນມາເບິ່ງໃຫ້ ເພິ່ນວ່າແນວໃດ? ເພິ່ນວ່າຊິມາປະກອບກ່ອນ. ໂອ້ ເອົາ ປະມານສອງສາມທິດນີ້ແຫຼະ. ສອງສາມທິດຈຶ່ງຊິມາໃສ່ໄຟໃຫ້. ໂອ້ຍ ມັນຊິບໍ່ຂຶ້ນໂຄງແລ້ວຊິບໍ່ບາດພີ່ນ້ອງເນາະ. ໄປ ໄປ. ຄິວໜຶ່ງບໍ່ອ້າຍ ຫຼືແນວໃດນີ້? ບໍ່ຮອດສອງຄິວ ຄິວ ຄິວປາຍເນາະ. ມັນມີໄມ້ແປ້ນ. ເບິ່ງໄດ້ ມັນດີດໄດ້ນີ້ເນາະ. ຍັງບໍ່ໄດ້ຄົບເດ້ນີ້. ມື້ອື່ນມາອີກ. ມີຈັກຖ້ຽວອະ? ຈັ່ງວ່າຖ້າລຸ້ນເບິ່ງນຳກັນ. ອີກຖ້ຽວໜຶ່ງ ມື້ອື່ນເພິ່ນວ່າມາອີກຄັນໜຶ່ງ. ເນາະ ຍັງບໍ່ພໍ ເພາະວ່າຍັງນີ້ຊິແມ່ນພວກໄມ້ໜ້າ ໜ້າຫ້າ ໜ້າ 5 ຄູນ 15 ໜ້າ 5 ຄູນ 10 ໄມ້ 5 ຄູນ 10 ອັນນີ້ໄມ້ 48 ນີ້ ອັນນີ້ 48 ຄົບແລ້ວ 48 ຢ່າງງາມເລີຍບາດນີ້ພີ່ນ້ອງເອີຍ ໄມ້ເນາະ. ເອົາ ມີແຕ່ສະລໍລໍຖ້າສັກຄູ່ ເອົາໃຫ້ທີມງານມາຫຼາຍຄົນກໍຊ່ອຍກັນ ເລີຍ ເນາະ ນ້ອງປອບເນາະ. ໄດ້ ຫຼືຊິທະຍອຍຂົນລົງກ່ອນບໍ່? ຮະ? ຫຼືຊິທະຍອຍຂົນລົງກ່ອນບໍ່? ຄ່ອຍດຶງລົງເທື່ອໜ້ອຍແຫຼະເນາະ ເລີຍ ຊ່ອຍກັນ. ດຽວທາງບໍດີເພິ່ນເຈົ້າຂອງໄມ້ເພິ່ນຍັງບໍ່ທັນໄດ້ມາພີ່ນ້ອງເອີຍ. ໂດຍ ຢາກເຫັນຢູ່ ກີ້ນີ້ເພິ່ນກຳລັງເຕີມນ້ຳມັນຢູ່ເນາະ ເຂົ້າປ້ຳ ແລ່ນເຂົ້າປ້ຳ ປ້ຳໃກ້ໆນີ້ແຫຼະພີ່ນ້ອງເນາະ ອີກບໍ່ດົນດອກ. ທີ່ໃດເນາະ ເມື່ອຍບໍ່ອ້າຍ? ຫຼືວ່າແລ້ວຍາມວຽກແລ້ວນີ້ເນາະ ຈຶ່ງມາພີ້ແດ່ ຊິລົງນາແດ່. ໃຜຊິລົງນາແລ້ວບໍ່? ເອີ ລົງໄຖພຸ້ນໄວ້. ເອົາ ດີໃຈບໍ່ນ້ອງປັອບ? ດີໃຈແຮງ ດີໃຈແຮງ ຄືຈົນອຶ້ງເມື່ອກີ້ນີ້ນະ ຈົນບ່າວຈັນຖາມ ເອົ້າ ນ້ອງປັອບໄປເປັນຫຍັງ? ເມື່ອກີ້ນີ້ນະ ຂ້ອຍຈຶ່ງອຶ້ງແບບນີ້ ບໍ່ຄິດວ່າໄມ້ເຈົ້າຂອງ. ໂດຍ ເອີ ເນາະ ທັງແມ່ໄປໃສແມ່ເຈົ້າ? ແມ່ບໍ່ ແມ່ໄປຫາໜໍ່ໄມ້ຍັງບໍ່ມາເທື່ອ. ເພິ່ນມາເຫັນໄມ້ນີ້ຊິວ່າ ເອົ້າ ມັນຍັງອີກແລ້ວນີ້ເນາະ. ໂດຍ ດີໃຈ. ງາມຢູ່ພີ່ນ້ອງ ໄມ້ ແປ້ນປູກັບໄມ້ 48 ເດີພີ່ນ້ອງເດີເນາະ ໄມ້ໜ້າ 5 ຄູນ 10 ກັບໄມ້ 5 ຄູນ 15 ຊິມານຳຫຼັງເນາະ. ອໍ ເມື່ອກີ້ນີ້ທາງອ້າຍເພິ່ນເບຣກພີ່ນ້ອງເນາະ ເບຣກກະທັນຫັນ ຈົນຕົກລົດເນາະ. ເດັກນ້ອຍກໍແລ່ນນຳຫຼັງຍວດຍວດຢູ່ ຄືຊິຊິນແຫຼະເນາະອ້າຍເນາະ. ໂອ້ ອັນນີ້ຍັງທຳມະດາພີ່ນ້ອງເນາະ ອ້າຍເພິ່ນເອົາລົດຂຶ້ນໄປເອົາຢູ່ພູພຸ້ນໄດ໋ນີ້. ແມ່ນ ລົດໄຖໄຕ່ພູ ເຄີຍເຫັນບໍ່ເນາະ ແບບໄຕ່ພູທາງບ້ານເຈົ້າ ເພິ່ນເອົາລົດໄຖຂຶ້ນໄດ໋. ແຕ່ວ່າບໍ່ເຊື່ອຖາມອ້າຍເພິ່ນກ່ອນນີ້ ຍັງບໍ່ເຄີຍ ບໍ່ເຄີຍເຫັນນ້ອຍເນາະ. ທາງບ້ານເຈົ້າເອົາລົດໄຖໄຕ່ພູເນາະ. ແມ່ນ ເອີ ແມ່ນນັ້ນແຫຼະ. ເອົາ ລໍຖ້າທາງບ່າວລີເພິ່ນພີ່ນ້ອງເນາະ ໄຕ່ເຊືອກອີກ ໄຕ່ເຊືອກ ເອົາອັນໃສ່ລໍ້ໝູນເຊືອກແທນສະລິງດຶງເນາະ. ເອີ ເນາະ ໃສ່ ມາເບິ່ງຢູ່ ມາຕວດເບິ່ງດູ ມີມອດມີແມງກິນຢູ່ບໍ່? ເບິ່ງຄັກໆໄດ໋ເນາະ ອັນໃດບໍ່ມັກແລ້ວບໍ່ເອົາ ໂຕໃດບໍ່ມັກແລ້ວໃຫ້ເພິ່ນປ່ຽນມາໃຫ້ມື້ອື່ນເດີ. ກໍບໍ່ຮູ້ຄືກັນ ເບິ່ງບໍ່ໄດ້ ງາມເນາະ ງາມບໍ່? ໂອ້ ແຕ່ຍອມຮັບວ່າງາມຢູ່ເດ້ພີ່ນ້ອງເນາະ ໄມ້ນີ້ກໍໄດ້ ເນາະ ແມ່ນ ອັນນີ້ ເນາະ ເຮືອນນ້ອງລ້ຽງ ແມ່ນ ເຮືອນນ້ອງລ້ຽງ ໂອ້ ພຸ້ນບໍ່ ເນາະ ເອົາໃໝ່ເບິ່ງຢູ່ຫະ ມີຢູ່ສອງບ່ອນເດ້ຕອນນີ້ ຍັງແລ້ວນະກໍໄດ້ ຄືມື້ນີ້ວະ ຂ້ອຍວ່າຢ້ານແມ່ນຢູ່ເດີບາດນີ້ ບ່ອນໄປສົ່ງເສົາ ບ່ອນໄປສົ່ງເສົາຢູ່ນີ້ເນາະ ຢູ່ນີ້ແຫຼະ ຢູ່ຫັ້ນແລ້ວໆ ຕິ ແລ້ວແລ້ວ ແຕ່ວ່າມີອີກຫຼັງໜຶ່ງແດ່ ຫຼັງໜຶ່ງຂ້ອຍບໍ່ໄດ້ມາ ໂອ້ ເຮືອນນ້ອງລ້ຽງ ບໍ່ແມ່ນບໍ່? ໜ້າຊິບໍ່ແມ່ນ ອ້າຍລອງໂທອັນຖາມເພິ່ນດູວ່າຢູ່ບ້ານໃດກັນແທ້ນະ ຖາມເບົາດີເມື່ອກີ້ນີ້ ເລີຍ ຖາມອັນ ມາເດີ ໄມ້ມາແລ້ວວ່າ ເຈົ້າສັ່ງຂອງນ້ອງປັອບບໍ່ວ່າ ບໍ່ບຸນບໍ່ຈັກສັ່ງ ແມ່ນໄມ້ບໍ່ບຸນສາລະວັນເນາະ ແມ່ນ ກະຖາມເບິ່ງ ຈັກຖາມຜູ້ໃດ ດຽວໆເບິ່ງ ໂອ້ ພີ່ນ້ອງເນາະ ໂອ້ຍ ເກືອບແມ່ນຂ້ອຍດຶງລົງໄດ້ກິນ ແຫຼະເຂົ້າຂ້ອຍກັບບ້ານນີ້ ໂອ້ຍ ລູກຕົວະໃຫ້ນ້ອງປັອບດີໃຈແລ້ວບາດນີ້ ເນາະ ນ້ອງປັອບເພິ່ນນີ້ຫຼາຍເທື່ອເລີຍໄດ໋ເນາະ ແບບນີ້ຕອນເຊົ້າກັບພໍເຊົ້າອີກ ໂອ້ ພີ່ນ້ອງເນາະ ສາລະວັນບໍ່ ອັນ ໄມ້ນ້ອງປັອບເພິ່ນມາຮອດເດີເນາະ ເຈົ້າສັ່ງມາໃຫ້ນ້ອງປັອບບໍ່ ຫຼືວ່ານ້ອງລ້ຽງເນາະ ມາເດີ ມາເດີ ດຽວຊິເອົາລົງນີ້ໄດ໋ນີ້ ບໍ່ໄດ້ມີຄຳວ່າເອົາລົງແລ້ວບໍ່ເອົາຂຶ້ນເດ້ ໂອ້ ຄັກຂະໜາດບາດນີ້ເນາະ ໜ້າຊິເປັນຂອງນ້ອງປັອບນີ້ແຫຼະພີ່ນ້ອງເນາະ ດູໆໄດ໋ ເພາະວ່າອາຈານລາສັ່ງນີ້ຄືແມ່ນນ້ອງລ້ຽງ ໂດຍ ແຕ່ວ່າບໍ່ບຸນສາລະວັນສັ່ງນີ້ແມ່ນຂອງນ້ອງປັອບເນາະ ມີສອງ ບໍ່ບຸນບ້ານປ່າບໍ່ ເອີ ບໍ່ບຸນບ້ານປ່າ ເນາະ ເພາະວ່າເພິ່ນມີງົບຫຼາຍກວ່າໝູ່ເດ້ ໂດຍ ແມ່ນບໍ່ເນາະ ເອົາ ລອງຖ້າເບິ່ງກ່ອນພີ່ນ້ອງເນາະ ໂອ້ ຂ້ອຍກໍຕື່ນເຕັ້ນບໍ່ຕ່າງຫຍັງກັບນ້ອງເພິ່ນເດ້ນີ້ ໂດຍ ຖ້າວ່າລົງຜິດນີ້ແຮງຊິຕື່ນເຕັ້ນກວ່ານີ້ ອັນນີ້ຮະ. ໂອ້ຍເນາະ ເອົາ ແມ່ນບໍ່ລູກ? ເຜື່ອໃຈໄວ້ກ່ອນ ເຜື່ອໃຈໄວ້ກ່ອນລາວ ພີ່ນ້ອງເນາະ. ໂດຍ. ຫຼາຍເທື່ອແລ້ວເດ້ເນາະ. ແມ່ນ. ຈັກເຊົາຈັກຫຍັງແດ່ເນາະ ທາງບ້ານນ້ອງ ໂອ້ຍ. ຮະ? ຂອງນ້ອງລ້ຽງ ໂອ້ ເນາະ ຂ້ອຍຍັງອຶ້ງຢູ່. ໂອ້ ໂລ ໂລ ແນວໃດເນາະ? ໄມ້ຢູ່ເຮືອນນ້ອງ ອັນ ນ້ອງປັອບນີ້. ບໍ່ແມ່ນນ້ອງປັອບ. ອ້າວ ພີ່ນ້ອງເອີຍ ບາດນີ້ແລ້ວກັນ. ໂອ້ ແລ້ວເປັນຫຍັງເນາະ ບ້ານນ້ອງເພິ່ນນີ້ຄືມີແຕ່ຈະຄິດຕະຫຼອດແທ້ນີ້. ອາໂຍ ອາໂຍຍ ເລເຂົ້າຂ້ອຍໄປ. ດີທໍ່ຍັງບໍ່ແລ້ວ. ໄປອີກອ້າຍເອີຍ. ແລ້ວກັນບາດນີ້ ເອົາມັດ ມັດ ມັດ. ໂອ້ຍເນາະ ໂອ້ ຍັງ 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 ໜ້ອຍໜຶ່ງ ອີກແລ້ວ ອີກແລ້ວ ພີ່ນ້ອງເນາະ ອີກແລ້ວ ປະຫວັດສາດຊ້ຳລອຍອີກແລ້ວ. ເຈົ້າຕ້ອງໄປອັນ ໄປບອກໄປກ່າວເຈົ້າທີ່ເຈົ້າທາງເຈົ້າແດ່ເດີ ເນາະ ເນາະ. ໂອ້ ຈະຜິດພາດອີກແລ້ວ ພີ່ນ້ອງເນາະ. ເອົາ ບໍ່ເປັນຫຍັງເນາະ ລໍຖ້າອີກຈັກໜ່ອຍ. ຈັ່ງໃດກະເພິ່ນກໍມີງົບຊື້ໄມ້ແຫຼະເນາະ ເນາະ ທາງບ້ານເຈົ້າເນາະ ບໍ່ເປັນຫຍັງເນາະ. ເປັນຫຍັງ. ທາງຊຸມອ້າຍກໍບໍ່ໄດ້ຮູ້ຄືກັນ ມີແຕ່ວ່າເຫັນລົດແກ່ໄມ້ເພິ່ນຜ່ານມາເນາະ ທາງນາບຸນບ້ານປ່າເພິ່ນບໍ່ໄດ້ບອກວ່າສັ່ງໄມ້ລົງໃສ ພີ່ນ້ອງເນາະ. ໄດ້ຍິນແຕ່ເພິ່ນແຊັດມາຫາທາງລຸງຈັນເພິ່ນ ພີ່ນ້ອງເນາະ. ໂອ້ ພີ່ນ້ອງເນາະ ຕັ້ງ ບໍ່ແມ່ນເອົາມາຫຍອກນ້ອງເພິ່ນໄດ໋ ພີ່ນ້ອງເນາະ ນີ້ເດີ. ໂອ້ຍ ແລ່ເຂົ້າຂ້ອຍບາດນີ້ເນາະ ດີແດ່ແຕ່ຍັງບໍ່ເອົາລົງ. ແມ່ນ. ລໍຖ້າອີກເນາະນ້ອງເນາະ. ໂດຍ. ບໍ່ຕ້ອງ ບໍ່ເປັນຫຍັງເນາະ. ໂດຍ. ຊຸມອ້າຍບໍ່ໄດ້ຕັ້ງວ່າເອົາຂຶ້ນມາໄດ໋ ເພິ່ນໄດ້ເອົາຂຶ້ນມາເອງໄດ໋ ຊຸມອ້າຍນຳເຂົາມາເບິ່ງວຽກຊື່ໆເດີເນາະ. ແມ່ມາແລ້ວ. ຜູ້ທາງນັ້ນກໍແບກໄມ້ຟືນມາ. ໂດຍ. ໂອ້ຍເນາະ ຕາຍ ຈັ່ງໃດລະບາດນີ້ ເອົ້າ ເກືອບໄປໂທດເພິ່ນເຮົາສອງຄົນລຸງເອີຍ. ໂທດຂ້ອຍເນາະ. ເອີຍ ພີ່ນ້ອງເນາະ ເອົາ ບໍ່ເປັນຫຍັງ ພີ່ນ້ອງເນາະ. ເປັນຫຍັງ ຍັງບໍ່ທັນໄດ້ເອົາລົງ ໃຫ້ອ້າຍເພິ່ນ ເປັນລອບໃໝ່ຍັງມີຢູ່ດອກ. ໂດຍ ໂດຍ ໄມ້ບ້ານນ້ອງລຽງມາແລ້ວ ມາແລ້ວ ພີ່ນ້ອງເນາະ. ບ້ານຫຼາຍຫຼັງພຸ້ນ ພີ່ນ້ອງເອີຍເນາະ ເຮັດພ້ອມໆກັນກໍເລີຍລົງກັນແດ່ໜ້ອຍໜຶ່ງເນາະ. ເອົານີ້ບໍ່? ເອີ ກໍຍັງ ໂອ້ ນີ້ທໍ່ຂ້ອຍບໍ່ ເບວ ຂໍສະລຸງນີ້ ໂອ້ຍ ເນາະ ຈົບຢູ່ນີ້ອີກເທື່ອໜຶ່ງພຸ້ນເດ້ເນາະ. ງານນີ້ເນາະ ສຳລັບເກືອບແມ່ນ ບໍ່ທັນ ໂພດໂພ ໄດ້ຫຍັງມານ້ອງນະ? ໂອ້ໂທ້ ມະລຸງມະລັງ ໜຶ່ງເປ້. ນ້ອງເພິ່ນເວົ້າຢູ່ກີ້ນີ້ຄືໄວແທ້ລາວວ່າ. ເອົ້າ ອຶ້ງຢູ່ລາວກໍໄດ້ ນ້ອງເພິ່ນກໍ ໄວແທ້ ເພິ່ນສັ່ງ ຮູ້ຢູ່ ພີ່ນ້ອງເນາະ ລາວກໍໄດ້ ເຮົາບໍ່ຮູ້. ບໍ່ ທາງເຮືອນເຈົ້າກໍເພິ່ນກໍກຳລັງສັ່ງຢູ່ ໂດຍ ເນາະ ເພາະວ່າຕ່າງຄົນຕ່າງສັ່ງຫັ້ນນະ ມັນກໍເລີຍຫຼົງບາດນີ້. ເອົາ ຄ່ອຍໄດ້ເດີ. ເອີ ຍັງບໍ່ໄດ້ເອົາລົງ. ເອົາເນາະ ບໍ່ເປັນຫຍັງເນາະນ້ອງເນາະ. ໂດຍ ບໍ່ເປັນຫຍັງ. ວ່າຊິໄປເຮັດຫຍັງບາດນີ້ ກະຈີນເອົາບັງ ກູຈີນເອົາບັງ ແກງບໍ່ບາດນີ້ ຫຼືຕົ້ມ? ເບິ່ງເດີ ລົດເດີ ລົດເດີ. ກໍບໍ່ຕິອ້າຍເພິ່ນລະ ພີ່ນ້ອງເນາະ ເພາະວ່າທາງທີມງານສາຍສົ່ງເພິ່ນອາດຊິປະສານງານກັນບໍ່ຖືກ ບໍ່ເຂົ້າໃຈບໍ່ ຫຼືແນວໃດ ພີ່ນ້ອງເນາະ. ໜັກແລ້ວ ໜັກແຮງຂະໜາດນີ້ເນາະ ເກືອບແມ່ນອ້າຍກໍຕົກລົດ. ຍັບເດີ ຍັບເດີ. ເຮັດ ໂອ້ໂຫ ຫຍັງນະ. ເອີ ເອົາ ພີ່ນ້ອງເນາະ ຄອຍຖ້າລອບໜ້າກໍແລ້ວກັນເນາະນ້ອງເນາະ. ໂອ້ ທາງອ້າຍບໍ່ໄດ້ຮູ້ອີ່ຫຼີເດ້ນ້ອງປັອບເອີຍເນາະ. ໂດຍ ຂໍໂທດ ຂໍໂທດ ຂໍອະໄພນຳຫຼາຍໆ ປ້າລຸງ FC ເບິດທຸກທ່ານ ພີ່ນ້ອງເນາະ ເພາະວ່າທາງເຮົາກໍເຫັນແຕ່ລົດໄມ້ແລ່ນເຂົ້າມາ. ໂດຍ. ກໍເລີຍຄິດວ່າແມ່ນແລ້ວວ່າເນາະ ທີ່ແທ້ເປັນວ່າບ້ານນ້ອງລ້ຽງເພິ່ນເນາະ. ໂດຍ. ເປັນຮອບໜ້າເດີນ້ອງເນາະ. ໂດຍ. ເປັນຫຍັງ ເສົາຮອບກ່ອນກໍຜິດພາດໄປນີ້ເນາະ ແຕ່ກະດຽວກໍຄົນໄປຄົນມາ ເຈົ້າຕ້ອງເອີ້ນບອກເຈົ້າທີ່ເຈົ້າທາງເຈົ້ານີ້ເດີ. ໂດຍ. ເນາະ ຕ້ອງຕື່ນ ບໍ່ຕ້ອງທ້ວງ ມາເຮັດສ້າງສາພັດທະນາມັນງາມກວ່າເກົ່າວ່າຊັ້ນເດີນ້ອງເດີເນາະ. ເອົາ ຄັນຊັ້ນທາງອ້າຍຂໍໂຕລ່ຳລາໄປທາງອື່ນກ່ອນ ພົບກັນຮອບໜ້າເນາະນ້ອງເນາະ. ໂດຍ ຂອບໃຈເດີ. ໂດຍເນາະ ຂໍຮອບໜ້າຂໍໃຫ້ເປັນຂອງເຈົ້າເດີນ້ອງເດີ. ໂດຍ ຂອບໃຈ. ບໍ່ຕ້ອງເສຍໃຈເດີ ຮອບນີ້ເດີ. ໂດຍ. ໄປພີ່ນ້ອງເນາະ ພົບກັນແຫຼະ ບ້ານນ້ອງລ້ຽງເນາະ ວາດສະໜາສາມຮອບແລ້ວມັ້ງພີ່ນ້ອງເນາະ ເພາະວ່າເປັນທາງສາຍສົ່ງເພິ່ນມາແລ້ວບໍ່ຖືກເນາະ. ເອົາ ພົບກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ ເຈົ້າເພິ່ນຂໍໂຕລ່ຳລາແລ້ວພີ່ນ້ອງເນາະ ໄປແລ້ວ ສະບາຍດີ.